ນໄລຍະ 5 ປີ, ລັດຖະບານຈະສູ້ຊົນໃຫ້ GDP ຂະຫຍາຍຕົວສະເລ່ຍ 6% ຕໍ່ປີຂຶ້ນໄປ. ຄປລ ໄລຍະ 5 ປີຕໍ່ໜ້າ, ແຕ່ປີ 2026 ເຖິງປີ 2030 ລັດຖະບານຈະສູ້ຊົນໃຫ້ລວມຍອດຜະລິດຕະພັນພາຍໃນ ຫຼື GDP ຂະຫຍາຍຕົວສະເລ່ຍ 6% ຕໍ່ປີຂຶ້ນໄປ. ໃນນີ້ ຂະແໜງກະສິກຳຂະຫຍາຍຕົວສະເລ່ຍ 4.1% ກວມ 20.7% ຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 5.7% ກວມ 31.3% ຂອງ GDP, ຂະແໜງບໍລິການຂະຫຍາຍຕົວສະເລ່ຍ 7.1% ກວມ 37.5% ຂອງ GDP ແລະ ພາສີອາກອນຂະຫຍາຍຕົວສະເລ່ຍ 5% ກວມ 10.5% ຂອງ GDP. GDP ຕໍ່ຫົວຄົນໃຫ້ໄດ້ 3,104 ໂດລາສະຫະລັດ ແລະ ລວມຍອດລາຍໄດ້ແຫ່ງຊາດ ຫຼື GIN ຕໍ່ຫົວຄົນໃຫ້ໄດ້ 2,914 ໂດລາສະຫະລັດໃນປີ 2030. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ເປີດເຜີຍແຜນພັດທະນາເສດຖະກິດສັງຄົມ 5 ປີ ຫຼືວ່າແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ເຖິງປີ 2030 ໃນກອງປະຊຸມເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃນວັນທີ 25 ກຸມພາ 2026 ທີ່ຜ່ານມາ, ໂດຍໄດ້ຍົກໃຫ້ເຫັນຄາດໝາຍທາງດ້ານເສດຖະກິດ, ເຊິ່ງລັດຖະບານແມ່ນຈະສູ້ຊົນໃຫ້ລວມຍອດຜະລິດຕະພັນພາຍໃນ ຫຼື ເອີ້ນວ່າ GDP ໃນໄລຍະ 5 ປີ ຂະຫຍາຍຕົວສະເລ່ຍ 6% ຕໍ່ປີຂຶ້ນໄປ. ຈະມີຄວາມພະຍາຍາມສູ້ຊົນເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ໄດ້ 554,400 ຕື້ກີບ ຫຼື ເທົ່າກັບ 20.95% ຂອງ GDP ຂຶ້ນໄປ. ລາຍຈ່າຍງົບປະມານຢູ່ໃນລະດັບ 528,400 ຕື້ກີບ ຫຼື ເທົ່າກັບ 19.96% ຂອງ GDP ແລະ ເກີນດຸນງົບປະມານ 26,000 ຕື້ກີບ ເທົ່າກັບ 0.98% ຂອງ GDP. ຈະມີແຜນສູ້ຊົນຫຼຸດຜ່ອນໜີ້ສິນສາທາລະນະໃຫ້ຢູ່ໃນລະດັບຕ່ຳກວ່າ 70% ຂອງ GDP, ຮັບປະກັນສະຖຽນລະພາບທາງດ້ານເງິນຕາ ໂດຍການຄວບຄຸມອັດຕາເງິນເຟີ້ໃຫ້ຢູ່ໃນລະດັບບໍ່ເກີນ 5%, ເໜັງຕີງ ຫຼື ຄັງສຳຮອງເງິນຕາຕ່າງປະເທດໃຫ້ສາມາດກຸ້ມການນຳເຂົ້າ 5 ເດືອນຂຶ້ນໄປ, ຄຸ້ມຄອງການສົ່ງອອກນຳເຂົ້າຜ່ານລະບົບທະນາຄານໃຫ້ໄດ້ຢ່າງໜ້ອຍ 75%, ສູ້ຊົນລະດົມການລົງທຶນໃຫ້ໄດ້ 636,178 ຕື້ກີບ ເທົ່າກັບ 24% ຂອງ GDP ຂຶ້ນໄປ. ໃນນີ້ ການລົງທຶນຈາກງົບປະມານພາຍໃນໃຫ້ໄດ້ 116,000 ຕື້ກີບ, ກວມເອົາ 18.2% ຂອງການລົງທຶນທັງໝົດ. ການລົງທຶນຂອງການຊ່ວຍເຫຼືອທາງການເພື່ອການພັດທະນາໃຫ້ໄດ້ 71,277 ຕື້ກີບ ຫຼື ກວມເອົາ 11.2%. ການລົງທຶນຂອງພາກເອກະຊົນພາຍໃນ ແລະ ການລົງທຶນໂດຍກົງຈາກຕ່າງປະເທດໃຫ້ໄດ້ 409,470 ຕື້ກີບ ຫຼື ກວມເອົາ 64.4% ແລະ ການລົງທຶນອື່ນໆໃຫ້ໄດ້ 39,431 ຕື້ກີບ ກວມເອົາ 6.2% ຂອງການລົງທຶນທັງໝົດ. ສູ້ຊົນຜະລິດເຂົ້າໃຫ້ໄດ້ 4 ລ້ານໂຕນຕໍ່ປີ, ການສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໃຫ້ໄດ້ 1.9 ຕື້ໂດລາສະຫະລັດຕໍ່ປີ, ດຶງດູດນັກທ່ອງທ່ຽວຕ່າງປະເທດ 5 ປີໃຫ້ໄດ້ 22 ລ້ານເທື່ອຄົນ, ສ້າງລາຍຮັບປະມານ 8 ຕື້ໂດລາສະຫະລັດ, ສູ້ຊົນຜະລິດກະແສໄຟຟ້າໃຫ້ໄດ້ 327,317 ລ້ານກິໂລວັດໂມງ ແລະ ມູນຄ່າການຜະລິດ ແລະ ປຸງແຕ່ງແຮ່ທາດໃຫ້ໄດ້ 284,432.8 ຕື້ກີບ. ໂດຍອີງໃສ່ສິ່ງທ້າທາຍ, ກາລະໂອກາດ ແລະ ທ່າແຮງ, ລັດຖະບານຈຶ່ງໄດ້ກຳນົດເຈັດທິດທາງລວມ ແລະ ຄາດໝາຍຕົ້ນຕໍຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ດັ່ງນີ້. ຮັບປະກັນສະຖຽນລະພາບ ຕ້ອງຂໍຂອບໃຈຫຼາຍໆເຈົ້າ. ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍບົນພື້ນຖານການຈັດຕັ້ງປະຕິບັດແນວທາງ ປກຊ ປກສ ທົ່ວປວງຊົນຮອບດ້ານ, ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນໃຫ້ເປັນຮູບປະທຳຫຼາຍຂຶ້ນ, ຫຼຸດຜ່ອນໜີ້ສິນສາທາລະນະເທື່ອລະກ້າວ, ບໍ່ສ້າງໜີ້ໃໝ່ທີ່ບໍ່ຈຳເປັນ, ດຳເນີນການຄຸ້ມຄອງບໍລິຫານເສດຖະກິດໃຫ້ໄປຕາມກົດໝາຍ, ລະບຽບຫຼັກການ ແລະ ສອດຄ່ອງກັບກົນໄກຕະຫຼາດທີ່ມີການດັດສົມ ແລະ ການຄຸ້ມຄອງຂອງລັດ, ພັດທະນາເສດຖະກິດໃຫ້ຂະຫຍາຍຕົວຢ່າງວ່ອງໄວ, ຢ່າງຕໍ່ເນື່ອງ ແລະ ເຂັ້ມແຂງ, ໜັກແໜ້ນ, ດ້ວຍຄຸນນະພາບສູງ, ເປັນເຈົ້າຕົນເອງ, ນັບມື້ພົ້ນເດັ່ນ, ສຸມໃສ່ກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຖັນແຖວນັກຮຽນຮູ້ປັນຍາຊົນ ໃຫ້ສາມາດຕອບສະໜອງໃຫ້ແກ່ການສ້າງປະຫວັດ ສ້າງປະເທດໃນເງື່ອນໄຂໃໝ່, ສາມາດປະກອບສ່ວນເຂົ້າໃນການຄົ້ນຄວ້າ, ພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຫຼື ການປະດິດສ້າງໃໝ່ ແລະ ປັນຍາປະດິດ AI ໃນຍຸກສະໄໝການຫັນເປັນດິຈິຕອນ ແລະ ຄວອນຕອມ ໃຫ້ແກ່ການພັດທະນາປະເທດຊາດນັບມື້ນັບຫຼາຍຂຶ້ນ ແລະ ໂດດເດັ່ນຂຶ້ນ. ວັດທະນະທຳທີ່ເປັນເອກະລັກ ແລະ ມູນເຊື້ອທີ່ດີງາມຂອງຊາດ ໄດ້ຮັບການອະນຸລັກຮັກສາ ແລະ ເສີມຂະຫຍາຍ ໃຫ້ມີການຍົກສູງຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ, ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລ່ງລ່ຽນ, ມີຄຸນນະພາບ ແລະ ຍືນຍົງ, ປັບປຸງຮາກຖານການເມືອງໃຫ້ມີສີ່ເຂັ້ມແຂງ ແລະ ໜັກແໜ້ນ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ເພື່ອຫຼຸດຜ່ອນຄວາມແຕກໂຕນຂອງການພັດທະນາລະຫວ່າງຜູ້ຮັ່ງ ແລະ ກັບຜູ້ທຸກ, ລະຫວ່າງຕົວເມືອງ ແລະ ຊົນນະບົດ ໃຫ້ຂະຫຍັບເຂົ້າໃກ້ກັນເທື່ອລະກ້າວ, ພັດທະນາເສດຖະກິດສັງຄົມ ແລະ ການປົກປັກຮັກສາສິ່ງແວດລ້ອມຢ່າງສົມສ່ວນ ຕາມທິດສີຂຽວ ແລະ ຍືນຍົງ, ເຄື່ອນໄຫວວຽກງານການຕ່າງປະເທດຢ່າງເປັນເຈົ້າການ, ຫ້າວຫັນ ແລະ ໄດ້ຮັບຄວາມເຊື່ອໝັ້ນ, ການສະໜັບສະໜູນ ແລະ ຊ່ວຍເຫຼືອຈາກເພື່ອນມິດສາກົນ, ມີບົດບາດພົ້ນເດັ່ນສູງຂຶ້ນໃນເວທີພາກພື້ນ ແລະ ສາກົນ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ຕາມທິດສ້າງລັດທີ່ປົກຄອງດ້ວຍກົດໝາຍ. ຂ່າວສົມຫວັງ, ພາບໂດຍ ເກດສະໜາ. ທ່ານຜູ້ຊົມ, ນີ້ຖືວ່າເປັນແຜນການໄລຍະ 5 ປີ, ລັດຖະບານເພິ່ນຈະສູ້ຊົນໃຫ້ GDP ຂະຫຍາຍຕົວສະເລ່ຍຢູ່ທີ່ 6% ຕໍ່ປີຂຶ້ນໄປ. ເຈົ້າ, ມາເບິ່ງນຳກັນວ່າ ນັບແຕ່ປີ 2026 ຈົນເຖິງປີ 2030 ກຳນົດໃນໄລຍະ 5 ປີ ທີ່ລັດຖະບານເພິ່ນມີແຜນຈະສູ້ຊົນໃຫ້ GDP ຂະຫຍາຍຕົວສະເລ່ຍຢູ່ທີ່ 6% ຕໍ່ປີຂຶ້ນໄປນີ້ ຈະໄດ້ຕາມເປົ້າໝາຍທີ່ເພິ່ນໄດ້ວາງໄວ້ຫຼືບໍ່?